ກອງພັນໃຫຍ່ 301 ກອງພົນທີ 3 ໄດ້ຈັດຕັ້ງພິທີປະດັບຍ້ອງຍໍຜົນງານ 5 ປີ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ ເຊິ່ງໄດ້ຈັດຂຶ້ນໃນວັນທີ 3 ເດືອນມິຖຸນາ ໂດຍການເປັນປະທານຂອງສະຫາຍພັນເອກ ຄຳຫຼ້າ ພັນທະຈັກ ເລຂາຄະນະພັກ ຫົວໜ້າການເມືອງກອງພັນໃຫຍ່ 301 ມີຄະນະພັກຄະນະບັນຊາຫ້າພະແນກການ ສາມກອງພັນທີ່ຂຶ້ນກັບກົມກອງອ້ອມຂ້າງ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ສະຫາຍພັນໂທ ສົມວັນ ແສນບັນດິດ ຄະນະພັກ ຮອງຫົວໜ້າພະແນກການເມືອງ ໄດ້ຜ່ານລັດຖະດຳລັດຂອງປະທານປະເທດ ວ່າດ້ວຍການປະດັບຫຼຽນໄຊແຮງງານ ຕາມລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມທັງຜ່ານດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການປະດັບຫຼຽນກາແຮງງານ ແລະ ດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການມອບໃບຍ້ອງຍໍລັດຖະບານໃຫ້ແກ່ນາຍທະຫານຢູ່ກອງພັນໃຫຍ່ 301. ໃນນີ້ ຫຼຽນໄຊແຮງງານຊັ້ນ 2 ຈຳນວນເກົ້າສະຫາຍ, ຊັ້ນ 3 10 ສະຫາຍ, ຫຼຽນກາແຮງງານຈຳນວນ 70 ສະຫາຍ ແລະ ໃບຍ້ອງຍໍລັດຖະບານຈຳນວນ 55 ສະຫາຍຢ່າງສົມກຽດ.